ພິ່ນວ່າໃຫ້ມອບໃຫ້ທາງເຈົ້າ ໂດຍ ຊື້ຢູ່ຊື້ກິນໃຫ້ທາງຊ່າງເດີ. ໂດຍ. ເອົາ ນັບເບິ່ງເງິນ ໂດຍ ໂດຍ ຊິໄດ້ມອບເງິນໃຫ້ແລ້ວເດີ ໂດຍ ໂດຍ ນັບເບິ່ງເດີ. ໂດຍ. ໜຶ່ງ ສອງ ສາມ 1,200,000 ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົບແລ້ວ. ເອົ້າ ກະຂອບບຸນຂອບຄຸນທາງອັນແມ່ສຳພັນ ພູພິມທອງເດີ. ໂດຍ. ແມ່ສຳພັນ ພູພິມທອງເນາະ. ຂອບຄຸນ ຂອບຄຸນທາງ ແມ່ສຳພັນ ແມ່ສຳພັນ ພູພິມທອງ ພູພິມທອງ ຈາກປະເທດໄທ ຈາກປະເທດໄທ. ເພິ່ນເຮັດ ກໍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ສະບາຍດີພໍ່ໆແມ່ໆເນາະ ທີ່ຢູ່ເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະຈະມາມອບເງິນເນາະ ໃນສ່ວນຂອງອັນແມ່ຢູ່ທາງຝັ່ງໄທເນາະ ກະເປັນເງິນຈຳນວນ 2,000 ບາດຂອງແມ່ເນາະ ແມ່ສຳພັນ ພູພິມທອງເນາະ ຈາກອັນປະເທດໄທພີ່ນ້ອງເອີຍເນາະ. ເພິ່ນກະໄດ້ຝາກເປັນປັດໄຈມາຊ່ວຍເຫຼືອທາງຄອບຄົວອ້າຍແກ້ວເດີເນາະ. ກໍຖືວ່າແມ່ເພິ່ນກະມີປັດໄຈຢູ່ຈຳນວນ 2,000 ບາດເນາະພີ່ນ້ອງເອີຍ ກໍມອບມາໃຫ້ທາງອັນບ່າວຫຼ້າເນາະ. ເພິ່ນກໍບອກວ່າໃຫ້ອັນບ່າວຫຼ້າອັນເອົາໄປມອບໃຫ້ທາງອັນບ່າວແກ້ວ ຊື້ອາຫານການກິນໃຫ້ຊ່າງເນາະ ແຕ່ລະມື້ເນາະ. ກໍຖືວ່າເພິ່ນກໍຊ່ອຍອັນມາໃນຄັ້ງນີ້ ບ່າວຫຼ້າກໍຈະໄດ້ນຳປັດໄຈໂຕນີ້ເນາະ ເອົາໄປໃຫ້ທາງອັນຄອບຄົວອ້າຍແກ້ວ ແລະທາງເອື້ອຍວັນເພິ່ນດູແລເນາະ. ກໍຖືວ່າອັນດູແລຊ່າງກໍວ່າແມ່ນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງແມ່ອັນພັນເນາະ ພູພິມທອງເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ. ທາງບ່າວຫຼ້າກະອັນຂອບບຸນຂອບຄຸນເນາະ ທາງບ່າວຫຼ້າກໍບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ ກໍມີແຕ່ຄຳອວຍໄຊໃຫ້ພອນເພິ່ນເນາະ. ກໍມີແຕ່ສາທຸເດີແມ່ ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ກໍຕ້ອງຂອບບຸນຂອບຄຸນອີກທີໜຶ່ງທີ່ໄວ້ໃຈໃຫ້ທາງບ່າວຫຼ້າເປັນສະພານບຸນໃຫ້ເນາະ. ບ່າວຫຼ້າກໍຈະໄດ້ນຳປັດໄຈເຫຼົ່ານີ້ໄປມອບໃຫ້ທາງອ້າຍແກ້ວ ອັນໄປຊື້ຢູ່ຊື້ກິນເນາະ ໃຫ້ທາງຊ່າງເພິ່ນເນາະ. ທາງແມ່ເພິ່ນກະຕິດຕາມເບິ່ງທາງຄລິບອ້າຍແກ້ວມາແຕ່ອັນຕົ້ນເນາະ ຈົນເຖິງປັດຈຸບັນເນາະ ເພິ່ນກະສົງສານທາງຄອບຄົວອ້າຍແກ້ວເນາະ ທີ່ວ່າເຮັດຢູ່ຄົວກິນເນາະ ໃຫ້ທາງຊ່າງເພິ່ນກໍເລີຍມີປັດໄຈເຫຼົ່ານີ້ມາໃຫ້ເນາະ. ກໍຕ້ອງຂອບບຸນຂອບຄຸນເພິ່ນເດີແມ່ເອີຍເນາະ. ທາງບ່າວຫຼ້າກະຈະໄດ້ອັນນຳປັດໄຈເຫຼົ່ານີ້ໄປມອບໃຫ້ເນາະ ກໍຖືວ່າເປັນປັດໄຈຂອງທາງແມ່ພິມທອງ ພູສຳພັນເນາະ ທາງປະເທດໄທເນາະ. ເພິ່ນກໍມີນ້ຳໃຈອັນປະເສີດເນາະ ທີ່ຊ່ວຍເຫຼືອຄົນທຸກຍາກຄືອ້າຍແກ້ວເນາະ. ບ່າວຫຼ້າກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນ ກໍມີແຕ່ຄຳອວຍໄຊໃຫ້ພອນເດີ. ຂໍໃຫ້ແມ່ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍເນາະ. ເອົ້າ ບ່າວຫຼ້າກໍຊິໄດ້ທຳຕາມຈຸດປະສົງຂອງເພິ່ນເນາະ ເປັນຈຳນວນເງິນຢູ່ທັງອັນ 2,000 ບາດ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກຜ່ານບ່າວຫຼ້າມາເນາະ ກະແລກເປັນເງິນກີບແລ້ວ ຮ້ອຍໜຶ່ງ 60 ເນາະ ຮ້ອຍໜຶ່ງກະຕໍ່ 60,000 ກີບເນາະ. 1,000 ມັນກະຖືກຢູ່ອັນ 600,000 ເນາະ 2,000 ກະຖືກຢູ່ 1,200,000. ບ່າວຫຼ້າກໍຈະໄດ້ເອົາປັດໄຈເຫຼົ່ານີ້ໄປມອບໃຫ້ທາງອັນອ້າຍແກ້ວເລີຍເດີ. ເອົາ ໂອເຄເນາະ ເຮົາກໍຈະໄດ້ໄປມອບເງິນມອບຄຳໃຫ້ທາງອ້າຍແກ້ວເນາະ ແລ້ວກໍມາສອບຖາມເພິ່ນເນາະ ເລັກໆນ້ອຍໆ. ໂອເຄ ບ່າວຫຼ້າກໍຈະໄດ້ເອົາປັດໄຈໄປມອບໃຫ້ເພິ່ນເລີຍເນາະ. ໂອເຄເນາະທຸກຄົນເນາະ ບ່າວຫຼ້າກະຈະໄດ້ເຂົ້າໄປມອບເງິນໃຫ້ທາງອັນອ້າຍແກ້ວເພິ່ນເນາະ. ສາທຸ ມາພໍ້ຫຼິ້ນອັນນີ້ເລີຍ. ເອົ້າ ສະບາຍດີອາດິວ. ສະບາຍດີ. ສະບາຍດີລູກ. ເພິ່ນໄດ້ຊ່ຳນັ້ນແຫຼະນະ. ເອີ ສະບາຍດີເນາະ. ຮະ ສະບາຍດີອີກບາດນີ້. ກະມື້ນີ້ກະຈະໄດ້ມາມອບເງິນແລ້ວເດີ ກະຈະໄດ້ມາມອບເງິນໃຫ້ທາງອັນ ອ້າຍແກ້ວເພິ່ນເນາະ. ໂດຍ. ກະເປັນເງິນຂອງອັນແມ່ສຳພັນ ແມ່ສຳພັນ ພູພິມທອງເນາະ ເປັນຈຳນວນເງິນຢູ່ອັນ 2,000 ບາດເນາະ. ໂດຍ. ບໍ່ລະກະໄດ້ແລກເປັນເງິນກີບ ແລ້ວກະພໍດີທັງເບິດກະລ້ານສອງ ພີ່ນ້ອງເອີຍ ຮ້ອຍລະ 60 ເນາະ. ໂດຍ. ເພິ່ນກະຫັກຄ່າອັນ ໄອ້ອີຫຍັງ ບັນຊີນຳແດ່ ກະປະມານ 40 ບາດເນາະ. ໂດຍ. ພັນລະ 20 ບາດ ປະມານນີ້ແຫຼະເດີເນາະ. ບໍ່ລະກະຊິໄດ້ມອບເງິນເຫຼົ່ານີ້ໃຫ້ເພິ່ນເນາະ. ໂດຍ. ເພາະວ່າເປັນປັດໄຈຂອງອັນທາງແມ່ອັນເພິ່ນເດີ. ໂດຍ. ຢາກໃຫ້ເຈົ້າມາຊ່ວຍຄ່າອັນອາຫານຊ້າງເນາະ. ໂດຍ. ທາງຊ່າງບໍ່ລະກະໄດ້ຄຸຍໄປແລ້ວເນາະ. ໂດຍ. ອັນໃຫ້ກິນຢູ່ສອງຄາບເນາະ. ໂດຍ. ເຊົ້າກັບທ່ຽງ ເພາະວ່າຊຸມເຈົ້າກະບໍ່ຄ່ອຍໄຫວປານໃດແມ່ນບໍ່? ໂດຍ. ແມ່ນເນາະ ກະເມື່ອຍຄືກັນເນາະ ແລະກະມັນຈັກຊິວ່າຈັ່ງໃດເນາະພີ່ນ້ອງ ທາງຊ່າງເພິ່ນກະມີເຫດຜົນຂອງເພິ່ນເນາະ ມີເຫດຜົນເພາະວ່າເພິ່ນຢູ່ບ້ານໄກເນາະ. ໂດຍ. ເພິ່ນກະຟ້າວເລັ່ງຢາກໃຫ້ມັນແລ້ວແມ່ນບໍ່? ໂດຍ. ກະມີທາງອັນແມ່ເພິ່ນເນາະ. ໂດຍ. ແມ່ສຳພັນ ພິມທອງ ພູພິມທອງເນາະ ເພິ່ນກະເຫັນອັນຊຸມເຈົ້າຕັ້ງແຕ່ແລກເດີ. ໂດຍ. ເພິ່ນກະເບິ່ງຄລິບເຈົ້າຕັ້ງແຕ່ແລກ ເພິ່ນກະຢູ່ສົງສານເນາະ. ໂດຍ. ກໍເລີຍຝາກເງິນຝາກຄຳມາໃຫ້ເນາະ. ໂດຍ. ໂອ້ ເພິ່ນເຫັນຊຸມເຈົ້າຂະຫຍັນເດ້. ໂດຍ. ຂະຫຍັນອີ່ຫຼີຫຼໍ ຈັ່ງວ່າອັນຝາກເງິນມາໃຫ້ທາງບ່າວຫຼ້າເນາະ. ໂດຍ. ບ່າວຫຼ້າກໍໄດ້ນຳມາມອບໃຫ້ທາງຊຸມເຈົ້າເດີ. ໂດຍ. ເນາະ ຊິໄດ້ມອບເລີຍເດີ. ອັນນີ້ເພິ່ນວ່າອັນຝາກມາໃຫ້ຊຸມເຈົ້າຄ່າອາຫານເດີ. ໂດຍ. ອາຫານອັນເຮັດໃຫ້ຊ້າງກິນເນາະ. ໂດຍ. ເພາະວ່າບາງຄົນກໍວ່າ ໂອ້ຍ ຊ້າງກໍມາກິນນຳຫຼາຍເນາະ ມາກິນນຳກໍຈັກຊິເຮັດຈັ່ງໃດເນາະພີ່ນ້ອງເນາະ. ໂດຍ. ກະຍອມຮັບຢູ່ພີ່ນ້ອງເອີຍ ເພາະວ່າເຮົາກະຄິດວ່າ ຄືວ່າເຮົາກະຄິດວ່າເພິ່ນຊິກິນນຳບາງເທື່ອກໍຄາບທ່ຽງບາງທ່ຽວນະ ແຕ່ວ່າບໍ່ຄິດເລີຍວ່າ ເພິ່ນກໍບໍ່ໄດ້ເວົ້າລາຍລະອຽດໃຫ້ເຮົາຟັງເນາະ. ເຮົາກໍຄິດວ່າເພິ່ນຢູ່ບ້ານແຖວນີ້ນະ ແທ້ໆເພິ່ນວ່າຢູ່ບ້ານໄກເນາະ. ບ້ານຫຍັງນະ? ເພິ່ນຢູ່ພຸ້ນ ນາປາຊູພຸ້ນ ເພື່ອຊິມາຮອດ. ຈັກຫຼັກ? 15 ນີ້ແຫຼະ. 15. ບ່າວຫຼ້າເຄີຍໄປຢູ່ໄກພີ່ນ້ອງເອີຍ. ໂດຍ. ໄລຍະທາງມັນໄກແດ່ ຖ້າເດີນທາງມາອັນໄລຍະ 10 ຫຼັກແຖວນີ້ມັນກໍບໍ່ໄຫວເນາະ. ໂດຍ. ຄ່ານ້ຳມູກນ້ຳມັນລາວວ່າເນາະ. ໂດຍ. ແຕ່ວ່າມື້ນີ້ລາວຢຸດເດ້ເນາະ ມື້ນີ້ ຢຸດ. ເພາະວ່າມັນເປັນວັນອີຫຍັງນະ ວັນສິນບໍ່ລາວ? ວັນສິນ ເດືອນຊິດັບມື້ອື່ນ. ເອີ ແລ້ວລາວຢຸດເນາະ ຢຸດສອງມື້ເນາະ. ແມ່ນ. ລາວກໍເລີຍບໍ່ໄດ້ເຮັດເນາະ. ວ່າມັນເຮັດບໍ່ໄດ້ເດ້ ເວລາວັນສິນເດືອນດັບ ມັນທາງບ້ານຂ້ອຍກໍຖືຄືກັນ. ໂດຍ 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 ເອີ ເຮັດຫຍັງກໍບໍ່ໄດ້ເນາະ. ແມ່ນ. ເຮົາກໍຊິມອບເງິນນັ້ນໂຕນີ້ແຫຼະເດີ. ໂດຍ. ແລ້ວກໍມອບໃຫ້ຊຸມເຈົ້າກໍໄປຊື້ຢູ່ຊື້ກິນ. ໂດຍ. ອັນອາຫານ ເພາະວ່າເພິ່ນ ບ່າວຫຼ້າກໍໄດ້ຄຸຍກັບເພິ່ນແລ້ວ. ໂດຍ. ວ່າອັນເພິ່ນວ່າໃຫ້ມອບໃຫ້ທາງຊຸມເຈົ້າ. ໂດຍ. ຊື້ຢູ່ຊື້ກິນໃຫ້ທາງຊ່າງເດີ. ໂດຍ. ອ່ະ ນັບເບິ່ງເງິນ. ໂດຍ ໂດຍ ອ່ະ ຊິໄດ້ມອບເງິນໃຫ້ແລ້ວເດີ. ໂດຍ ເອີ ນັບເບິ່ງເດີ. ໂດຍ. ໜຶ່ງ ສອງ ສາມ ລ້ານສອງແສນ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ຄົບແລ້ວ. ເອົ້າ ກໍຂອບບຸນຂອບຄຸນທາງອັນແມ່ສຳພັນ ພູພິມທອງເດີ. ໂດຍ. ແມ່ສຳພັນ ພູພິມທອງເນາະ. ຂອບຄຸນ ຂອບຄຸນທາງ ແມ່ສຳພັນ ແມ່ສຳພັນ ພູພິມທອງ ພູພິມທອງ ຈາກປະເທດໄທ ຈາກປະເທດໄທ. ເພິ່ນເຮັດງານຢູ່ອັນຈັງຫວັດລະຍອງບໍເນາະ? ຈັງຫວັດລະຍອງ. ໂດຍ. ຂອບຄຸນ ຂອບຄຸນເດີ. ໂດຍ ໂດຍ. ສະໜັບສະໜູນຝາກເງິນມາໃຫ້ ມາຊ່ວຍເຫຼືອໃຫ້ຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ໂດຍ. ສຸຂະພາບແຂງແຮງ. ໂດຍ ໂດຍ ໂດຍເນາະ ກໍຄືອັນເພິ່ນກໍຊ່ວຍເຫຼືອຊຸມເຈົ້າເດີ. ໂດຍ. ກໍບໍ່ຮູ້ວ່າຊິເຮັດຈັ່ງໃດເນາະ. ໂດຍ. ແຕ່ວ່າໃນຍາມທີ່ເຮົາເມື່ອຍກະຍອມຮັບວ່າເມື່ອຍຢູ່. ໂດຍ. ແຕ່ວ່າຈັ່ງໃດກະ ຈັ່ງໃດກະສູ້ເດີ. ໂດຍ. ເພາະວ່າ ຂອງເຮົາເອງເນາະ ຂອງເຮົາເອງ ສູ້ໄປເລື້ອຍໆ ກະອົດທົນ ກະຫາ ຄືວ່າຊື້ແດ່ ກະຫະແດ່ ອັນນີ້ມັນກະແບ່ງເບົາພາລະໄດ້ຢູ່ເນາະ. ໂດຍ ແລ້ວກະຊິ ກິນນຳ ເຮົາຫາບໍ່ໄດ້ເຮົາກະຊື້. ໂດຍ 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 ໂດຍ. ຖ້າສົມມຸດວ່າມື້ໃດເຮົາຫາບໍ່ໄດ້ກໍເຮົາກໍຊິຊື້. ໂດຍ. ມື້ໃດເຮົາຫາໄດ້ເຮົາກໍບໍ່ຊື້. ເຮົາຫາໄດ້ເຮົາກໍບໍ່ຕ້ອງຊື້. ໂດຍ ໂດຍ ໂດຍ. ແບບຊິຊື້ແຕ່ນ້ຳນັ້ນນະ. ກະ ນ້ຳ. ໂດຍ ນັ້ນກະ ໂດຍ ແລ້ວກະຊິມີມອບໃຫ້ຢູ່ອີກເດີ. ໂດຍ. ວ່າລະກະມີທາງອັນ ທາງວ່າລະກະມີທາງອັນຜູ້ໃຫຍ່ກະຄືອັນແມ່ຕູ້ USA. ໂດຍ. ເພິ່ນກະອັນຊິໄດ້ຊ່ອຍເຈົ້າອີກເດີ. ໂດຍ. ກະຄືຊິມອບໃຫ້ເຈົ້າອີກອັນລ້ານໜຶ່ງເດີ. ໂດຍ. ແລະກະຄືວ່າການໄປຫາຢູ່ຫາກິນກະ ປົກກະຕິ ມັນກະປົກກະຕິຂອງຊຸມເຈົ້າຫາກິນຫັ້ນແຫຼະ. ໂດຍ. ກະບໍ່ໄດ້ແບບຈຳເປັນຕ້ອງວ່າຕ້ອງຫາໃຫ້ສ້າງຫຍັງນະ. ໂດຍ. ຄຳ ແມ່ນບໍ່ລະ? ຫາກິນເອງຫັ້ນແຫຼະ. ແມ່ກະເຄີຍໄປຫາເນາະ. ກະເຄີຍໄປຫາກິນແມ່ນບໍ່? ໂດຍ. ໂດຍ. ຢູ່ໃນບ້ານ ຢູ່ໃນເຮືອນກະຈັກຊິຢູ່ເຮັດຫຍັງ ບໍ່ໄດ້ເຮັດຫຍັງ ກະໄປຫາຢູ່ຫາກິນ. ໂດຍ ນັ້ນແຫຼະ ກະຄືຊ່າງເພິ່ນກະ ເຮົາກະເວົ້າກັບຊ່າງແລ້ວເນາະ. ໂດຍ. ເພິ່ນກະວ່າບໍ່ໄດ້ກິນອີ່ຫຍັງມາກມາຍດອກ ເພິ່ນວ່າ. ໂດຍ. ມີໝາກພິກ ແປ້ງນົວ ເກືອ ປາແດກ ກະກິນນຳກັນໄດ້ ເພິ່ນເວົ້ານະ. ໂດຍ. ເນາະ. ກິນໄດ້. ນັ້ນແຫຼະ ເຮົາກະບໍ່ຈຳເປັນອັນຕ້ອງອັນຫຼູຫຼາອີ່ຫຍັງກະໄດ້ ເພິ່ນກະເວົ້າກັບເຮົາຢູ່ຫັ້ນນະ. ໂດຍ. ເຮົາກະເວົ້າກັນແລ້ວເດ້ກັບເພິ່ນເນາະ. ໂດຍ. ເຮົາກະຂໍເພິ່ນແລ້ວວ່າຫຼຸດລົງຄາບ. ໂດຍ. ສອງຄາບເນາະ. ໂດຍ. ບາງເທື່ອເຂົາວ່າມີກະເຈົ້າຢາກໃຫ້ກິນກະກິນນະ. ໂດຍ. ແຕ່ວ່າເງິນຊື້ຢ່າງອື່ນ ຖ້າວ່າເພິ່ນຂໍຊື້ກະບອກເພິ່ນວ່າມັນບໍ່ມີ. ໂດຍ. ຊື້ນັ້ນຊື້ນີ້ເດີ. ໂດຍ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ມາພາກ້ອງແລ້ວບັດນີ້. ໂດຍ ໂດຍ ໂດຍເນາະ. ໂດຍ. ກະບອກເພິ່ນວ່າເຮົາກະບໍ່ມີ ເຮົາກະໄດ້ບອກເພິ່ນຢູ່ ບອກທາງຊ່າງຢູ່ ອ້າຍແກ້ວກະບໍ່ມີຊີ້ນະ. ເຮົາກະຕ່າງຄົນຕ່າງຂໍກັນຫັ້ນແຫຼະ ຈັກຊິວ່າຈັ່ງໃດ. ໂດຍ. ເຮົາກະຂໍຊ່າງ ຊ່າງກະຂໍເຮົາ. ໂດຍ. ຈັກຊິເຮັດຈັ່ງໃດ ຊ່າງກະບໍ່ມີກິນ ເຮົາເວົ້າ. ໂດຍ. ຊ່າງກະເວົ້າກັບເຮົາຢູ່ວ່າ ຫາເງິນຊື້ເຂົ້າກິນ. ໂດຍ. ເນາະ. ໂດຍ. ບໍ່ລະກະຈັກຊິເຮັດຈັ່ງໃດ ຊ່າງກະນ້ຳຖ້ວມວ່ານາ ຫາເງິນ. ໂດຍ. ອັນນັ້ນ ມື້ວານນີ້ກະເບີກເງິນໄປຊື້ເຂົ້າເພິ່ນກະໄດ້ເນາະ. ໂດຍ. ເພິ່ນກະບໍ່ມີກິນຄືກັນ. ກະແບບວ່າເດີນທາງໄກແດ່. ໂດຍ. ກະຈັກຊິເຮັດໃດ ບາງເທື່ອກະຄືເຮົາເວົ້າແຫຼະ ຄຳມີກະຕ່າງຊ່ວຍກັນເຊິ່ງກັນແລະກັນເນາະ. ໂດຍ. ຊຸມເຈົ້າກະອັນບໍ່ຕ້ອງຄິດຫຍັງຫຼາຍ ເຮົາກະອົດເອົາກ່ອນ ເພາະວ່າ ໂດຍ ໃນຊ່ວງນີ້ມັນເຮັດເຮືອນຂອງເຮົາ. ໂດຍ. ເຮັດກະເຮັດເຮືອນຂອງເຮົາ ເຂົາບໍ່ໄດ້ເຮັດໃຫ້ໃຜເນາະ. ໂດຍ. ໂດຍ. ເມື່ອຍກະອົດແດ່. ໂດຍ ໂດຍ ໂດຍ. ເພື່ອໃຫ້ເຮົາ ໃຫ້ມັນແລ້ວເຮືອນເນາະ. ໂດຍ ນັ້ນແຫຼະ ກະເມື່ອຍກະ ທີ່ຜ່ານມາເຮົາກະຍັງເມື່ອຍຖິ້ມຊື່ໆ ເຮົາບໍ່ໄດ້ໄດ້ອີ່ຫຍັງເດ້. ໂດຍ. ອັນນີ້ເຮົາເມື່ອຍວ່າຊິບໍ່ໄດ້ບໍ່? ກະໄດ້ ສົມມຸດຫັ້ນນະ ຫານ. ໂດຍ. ເຮົາຕ້ອງຄິດວ່າທີ່ຜ່ານມາເຮົາເມື່ອຍ ເຮົາເຮັດໃຫ້ຄົນອື່ນຟຣີ ເຮົາກະຍັງເຮັດໄດ້. ໂດຍ. ບັດເຮັດໃສ່ເຮືອນເຈົ້າຂອງບໍ່ໄດ້ກະ ໂອ້ຍ ກະຈັກຊິວ່າຈັ່ງໃດນຳແຫຼະ ແມ່ນບໍ່ແຫຼະ? ໂດຍ. ເຮົາເອົາມືລົງ ມັນນົບນານໂພດແຫຼະ. ກະຍາວກະລືມ. ເອົາ ບໍ່ເປັນຫຍັງເດີ. ໂດຍ. ມີແຕ່ສູ້ຕໍ່ໄປຫັ້ນແຫຼະ. ໂດຍ. ບໍ່ລະກະບໍ່ໄດ້ຖິ້ມດອກ ເຫັນວ່າໃດກະ ໂດຍ. ມັນກະເບິ່ງແຍງກັນໄປເນາະ. ຖ້າມີກະທາງພໍ່ໆແມ່ໆເພິ່ນກະເຫັນໃຈຢູ່ດອກ ເຈົ້າກະ ໂດຍ ເຫັນໃຈຢູ່ດອກ ທາງຊ່າງເພິ່ນກະຢາກຊ່ວຍ. ໂດຍ. ເນາະ ເພິ່ນກະຊ່ອຍເບິດສູ່ຄູ່ສູ່ຄົນເດີ. ໂດຍ. ເພິ່ນກະຊ່ອຍຊຸມເຈົ້າ ເພິ່ນກະເບິ່ງແຍງຊຸມເຈົ້າຢູ່ເດີ. ໂດຍ. ເພິ່ນກະເຫັນ ເພິ່ນເບິ່ງໃນທຸກຄລິບເນາະ. ໂດຍ. ເພິ່ນກະ ເງິນເພິ່ນກະຊິມອບໃຫ້ຄືກັນ ທາງແມ່ຕູ້ USA ກະເດີ. ໂດຍ. ເພິ່ນກະຊິມອບໃຫ້ຊຸມເຈົ້າ ເພິ່ນກະວ່າ ໂດຍ ບໍ່ຕ້ອງຫ່ວງດອກ ໄປຫາ ການທີ່ຊຸມເຈົ້າໄປຫາຢູ່ຫາກິນມັນກະເລື່ອງປົກກະຕິ ກະບໍ່ຈຳເປັນຕ້ອງວ່າ ໂອ້ຍ ຫາກິນໃຫ້ຊ່າງຈັ່ງຊັ້ນຈັ່ງຊີ້ ເພາະວ່າຊ່າງມັນກະ ບາງເທື່ອກະຄືບໍ່ລະເວົ້າຫັ້ນແຫຼະ ກະຕອນແລງຄັນມີກະຍໍ ເຮົາໄດ້ເວົ້າກັບເພິ່ນແລ້ວຫັ້ນນະ. ໂດຍ. ໂດຍ ຕອນແລງບໍ່ມີກະບໍ່ຍໍ ເຮົາກະໄດ້ເວົ້າໄປເດ້ ຫຼາຍໆເທື່ອກະບອກເພິ່ນ. ໂດຍ. ແຕ່ວ່າ ແຕ່ເຮົາກະເຂົ້າໃຈ ເຮົາຄິດວ່າເພິ່ນນະຢູ່ບ້ານໃນນີ້ແຫຼະ ມາກິນແຄ່ຕອນທ່ຽງ. ໂດຍ. ເຮົາກະບໍ່ໄດ້ຄິດວ່າຊິມາກິນສາມຄາບສາມຫຍັງຫັ້ນນະ. ໂດຍ. ເນາະ ກະບາງຄົນກະວ່າ ໂອ້ຍ ບໍ່ລອບຄອບຈັ່ງຊັ້ນຈັ່ງຊີ້ນະ. ໂດຍ. ແຕ່ເພາະວ່າຊ່າງທາງບ້ານບໍ່ລະນະ ມີແຕ່ກິນ ໂດຍ ກິນຕອນທ່ຽງຊື່ໆນະ. ໂດຍ. ຕອນແລງເຂົາກະກັບໃຜກັບມັນ. ໂດຍ. ອັນນີ້ລາວພັດວ່າ ອັນ ກິນຕອນ ແຕ່ຕອນແລງກະພັດວ່າມາກິນນຳກະຍອມຮັບ ກະຢ່າມັນແບບວ່າ ແມ່ນ ເຮົາບໍ່ຮູ້ແຕ່ແລກວ່າບ້ານລາວຢູ່ໄກນະ. ໂດຍ. ໂອ້ຍ ຂະໜາດກະຊິໄດ້ເວົ້າ ອັນນັ້ນກະຄືວ່າແຫຼະ ກະໄດ້ຂໍເພິ່ນນຳແດ່ແຫຼະບັດນີ້ເນາະ. ໂດຍ ໂດຍ. ກະບໍ່ເປັນຫຍັງເນາະ. ໂດຍ. ເອົ້າ ກະຢ່າແຫຼະ ກະຄືວ່າມັນ ອັນ ຜ່ານໄປແລ້ວກະຈັກຊິເຮັດຈັ່ງໃດພີ່ນ້ອງເອີຍ ຜ່ານ ເນາະ ມັນຜ່ານໄປແລ້ວເດີ. ໂດຍ. ເຮົາກະບໍ່ຮູ້ຊິເຮັດຈັ່ງໃດດີເນາະ. ໂດຍ. ການກິນການຢູ່ກະ ເຮົາກະອົດໆເອົາ ບໍ່ຍາກດອກ. ໂດຍ. ກະມີອັນ ຊ່ອຍກັນໄປເລື້ອຍໆ. ໂດຍ. ເນາະ ລາວກະຊ່ອຍເຮົາ ເຮົາກະຊ່ອຍລາວ. ໂດຍ. ຈັກຊິວ່າຈັ່ງໃດ ແຕ່ວ່າຂໍຢ່າງດຽວເດີ. ໂດຍ. ຄືລາວມາ ອັນຕົກຄ່ຳມາແລ້ວເນາະ. ໂດຍ. ມາຂໍກິນແນວທີ່ມັນບໍ່ແມ່ນກໍບໍ່ ຕ້ອງມາຫາບ່າວຫຼ້າເດີ ບໍ່ໃຫ້ເດີ. ໂດຍ ເພາະເຮົາບໍ່ມີງົບປະມານໃນເລື່ອງຂໍກິນ ໂດຍ ນູ້ນກິນນີ້ ສິ່ງທີ່ມັນບໍ່ແມ່ນເນາະ. ໂດຍ. ບໍ່ໃຫ້ເຮັດໄດ້ໂຕນັ້ນເນາະ. ບໍ່ເຮັດ. ບໍ່ເອົາເງິນໄປແບບວ່າໄປຊື້ນັ້ນອັນນີ້ໃຫ້ເຂົາກິນໃນສິ່ງທີ່ມັນບໍ່ແມ່ນເນາະ. ໂດຍ. ເລີຍເນາະ. ເພາະວ່າຊື້ກັບເຂົ້າກໍເອົາໄວ້ຊື້ແຕ່ກັບເຂົ້າ. ໂດຍ. ໄປຕົວທີບ. ແມ່ນ ກໍຄື ໂດຍ. ເພາະວ່າເຮົາເຂົ້າໃຈຢູ່ ຊ່າງອັນວ່າຢາກກິນນັ້ນກິນນີ້ ແຕ່ວ່າຊ່າງບໍ່ເຂົ້າໃຈເຮົາ ເພາະເຮົາບໍ່ມີເງິນ. ໂດຍ. ເຮົາກໍຕ້ອງບອກເພິ່ນນຳແດ່ວ່າເຮົາບໍ່ມີເງິນໃດຊີ້. ໂດຍ. ເຮົາກໍອາໄສອັນໃບບຸນຜູ້ໃຫຍ່. ໂດຍ. ເຮົາອາໄສກັບອັນຜູ້ໃຫຍ່ເພິ່ນຊ່ອຍມາ ເຮົາຈຶ່ງໄດ້. ໂດຍ. ບ່າວຫຼ້າກໍເຄີຍບອກເພິ່ນຢູ່ໃນຄລິບເນາະ. ໂດຍ. ທີ່ເນາະ. ຟ້າເຫຼື້ອມຄັກເລີຍວ່າ. ໄປຊະ ໄປກັນ ພາກັນເຂົ້າຮົ່ມເຂົ້າຮອຍ ຝົນກໍຊິຕົກແລ້ວພີ່ນ້ອງເອີຍເນາະ. ຕົກໄປແລ້ວ. ອໍ ປິດໂທລະສັບເດີ ໄປປິດໂທລະສັບ. ປິດໂທລະສັບເດີ ພາຍຸມັນເຂົ້າ. ໂອ້ຍ ຢ້ານນະ ມັນຟ້າເຫຼື້ອມ ເຂົາບໍ່ຢູ່. ໄປ ມັນຢູ່ໃນກາງແດດກໍອັນຕະລາຍເດ້. ມາລະພຸ້ນພີ່ນ້ອງເອີຍ. ມາແລ້ວ ມາແລ້ວ. ອໍ ໄປລູກໄປ. ຝົນຟ້າອາກາດມື້ນີ້ຝົນຕົກ ເປັນຕາຢ້ານ. ໄປ ເຂົ້າໄປຄຸຍກັນຢູ່ໃນພຸ້ນ ໄປ ເຂົ້າດິວ. ໄປອະ. ເອີ ເຂົ້າໄປລູກ. ນີ້ມືດຝົນມາແລ້ວ. ເອີ ມືດຝົນມາແລ້ວພຸ້ນພີ່ນ້ອງເອີຍ. ພາຍຸລົມມາແລ້ວ. ພຸ້ນ. ມືດຝົນມາ. ເອົ້າ ພີ່ນ້ອງເອີຍ. ປິດເຄື່ອງເດີ. ອໍ ຝົນກໍຊິຕົກແຫຼະ. ໂອ້ຍ ແບບອັນນີ້ຝົນແຮງແລ້ວມື້ນີ້. ເອົາໄປອະ. ໂດຍ ໂດຍ. ເອົາໄປອະ. ຮະ? ປິດໂທລະສັບ. ເອີ ປິດແລ້ວ ປິດແລ້ວນີ້. ຢ້ານບໍ່? ຢ້ານ. ເຈົ້າຢ້ານຟ້າແມ່ເຫຼື້ອມ. ເອີ ນີ້ພີ່ນ້ອງ ອາ ບ່າວຫຼ້າເພິ່ນວ່າຢ້ານ ເພິ່ນວ່າຢ້ານຟ້າແມ່ເຫຼື້ອມ. ປິດໂທລະສັບ. ເອີ ນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ສູ້ໆຕໍ່ໄປຄືເກົ່າເນາະ. ໂດຍ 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 ກະຕໍ່ໄປນີ້ມັນກະຊິດີຂຶ້ນນັ້ນແຫຼະເນາະ. ໂດຍ. ເພາະວ່າອັນ ທາງອັນແມ່ຕູ້ USA ເພິ່ນກະຍື່ນມືເຂົ້າມາຊ່ວຍຢູ່ ດິນດອນຕອນຫຍ້າເນາະ ທຸກສິ່ງທຸກຢ່າງເພິ່ນກະຊ່ອຍມາ. ໂດຍ. ເນາະ ຊ່ອຍແຕ່ຕົ້ນຈົນຈົບ ແລ້ວກະແມ່ທ່ອນແກ້ວກະຊ່ອຍຫຼາຍໆຢ່າງເດີ. ໂດຍ. ບໍ່ຕ້ອງຄິດຫຍັງຫຼາຍເນາະ. ໂດຍ. ເຮົາມີຫຍັງເຮົາກະສູ້ເດີ. ໂດຍ. ສູ້ອົດເອົາກ່ອນ. ໂດຍ. ອົດເອົາ ແບບວ່າມັນກະບໍ່ເຫິງປານໃດດອກ ເພິ່ນກະວ່າຕັ້ງໃຈ ເຫັນວ່າເພິ່ນຢາກ ໂດຍ. ອັນມາເລັ່ງມາກິນຢູ່ນຳເຮົາ ກະເພາະເພິ່ນຢາກເລັ່ງໃຫ້ມັນແລ້ວໄວ. ໂດຍ. ເນາະ ຢ້ານແຕ່ເຮົານັ້ນແຫຼະບໍ່ມີງົບທີ່ຈະເຮັດເຮືອນໃຫ້ມັນແລ້ວໄວ ໃຫ້ມັນບໍ່ແຫຼະ. ໂດຍ. ເອີຍ ສູ້ໆໆເນາະ. ໂດຍ. ກະເຫັນໃຈຢູ່ດອກພີ່ນ້ອງເອີຍເນາະ. ໂດຍ. ທາງບ່າວຫຼ້າກະເຫັນໃຈເພິ່ນຢູ່ ທາງເຂົາອັນນີ້ກະເມື່ອຍ ບອກວ່າກະ ທາງບ່າວຫຼ້າກະເມື່ອຍຄືກັນ. ໂດຍ. ເນາະ ເມື່ອຍ ແຕ່ບາງຄົນກະອາດຊິເຂົ້າໃຈແດ່ ບໍ່ເຂົ້າໃຈແດ່ເນາະ. ໂດຍ. ເພາະວ່າບາງເລື່ອງມັນກະຕ້ອງເພິ່ງພາອາໄສກັນຄົນແຖວນີ້ເນາະ. ໂດຍ. ແຕ່ເຂົາກະຄິດວ່າ ອັນເຮົາມີ ເຮົາກະຄິດວ່າເຂົາມີ ມັນກະບໍ່ແມ່ນເນາະ ຕ້ອງມອງກັນວ່າ ຄົນມັນອັນທຸກຄືຊຸມເຈົ້ານີ້ ເຂົາກະບໍ່ມອງຊ່າງເນາະ. ໂດຍ. ແຕ່ອັນບັດນີ້ເຂົາກະ ຊ່າງກະທຸກຄືກັນ ຈັກຊິວ່າຈັ່ງໃດ ຟັງເພິ່ນເວົ້າກະເຮັດນານ້ຳຖ້ວມເພິ່ນວ່າ ບໍ່ຫາເງິນຊື້ເຂົ້າກິນຫັ້ນນະກະໄດ້. ໂດຍ. ເນາະ ໄປຮັບຈ້າງຮັບວາຍ. ໂດຍ. ກະເລີຍຈຳເປັນຕ້ອງເລັ່ງເຮັດອັນງານໄວໆ ເພິ່ນວ່າເນາະ. ໂດຍ. ຢາກໄດ້ເງິນ ຢາກໄປເຮັດໃໝ່. ໂດຍ. ຢາກໄດ້ໄປອັນເຮັດໂຕນັ້ນໂຕໃໝ່ ເພິ່ນເວົ້າຢູ່. ໂດຍ. ທີ່ຈິງເຮົາກະບໍ່ທັນໄດ້ອັນນະເພິ່ນໄດ໋ ເພິ່ນກະມາປຸບປັບແລ້ວມາເຮັດໂລດນະ ເພິ່ນຮັບປາກກັນວ່າລາຄາເທົ່ານັ້ນນີ້ ເພິ່ນກະມາເຮັດໂລດໄດ໋. ໂດຍ. ເນາະ ອັນກະຖືວ່າສູ້ຕໍ່ໄປ. ໂດຍ. ນີ້ແຫຼະ ມັນ ເພາະເຮືອນເຮົາມັນກະຂອນແລ້ວ. ໂດຍ. ມີແຕ່ຫາເລີກຫາຍາມ ອັນຊິຍໍເຮືອນເນາະ. ໂດຍ. ກະຍໍເຮືອນນີ້ ວັນຫຍັງນະ ເຮົາເວົ້າກັນມື້ນະ? ວັນຈັນນະ. ໂອ້ ວັນພຸດບໍ? ມັນຖືກ 2 ຄ່ຳເດ້ ວັນພຸດແມ່ນນະ ໄລ່ເບິ່ງດູ. ວັນພຸດ 2 ຄ່ຳ. ເອີ. ແມ່ນ. ແມ່ນບໍ່? ບໍ່ ແຕ່ວັນຈັນກະອອກໃໝ່ຄ່ຳໜຶ່ງ. ເອີ. ວັນຄານ. ເຮົາເຂົ້າວັນຈັນອອກໃໝ່ຄ່ຳໜຶ່ງ ເຮົາກະຍໍວັນຈັນເລີຍແຫຼະ. ວັນຫຍັງຊະມື້ນີ້? ມື້ນີ້ວັນເສົາ ມື້ອື່ນວັນອາທິດ ເດືອນດັບ. ເອີ. ມື້ອື່ນວັນຈັນ. ເອົາວັນຈັນໄດ້ບໍ່ວະ? ວັນຈັນອອກໃໝ່ຄ່ຳໜຶ່ງ. ແລ້ວແຕ່ພ້ອມນະ ພ້ອມເຂົ້າມື້ໃດກະເຂົ້າ. ເອີ ເຂົາວ່າຄືຄ່ຳໜຶ່ງນີ້ມັນງາມ ແຕ່ວ່າວັນຈັນນີ້ມັນກະໂອເຄໄດ໋ເນາະ. ຖ້າວ່າວັນຈັນແລ້ວເຮົາຍໍເລີຍຊັ້ນນະ ຍໍເຮືອນເລີຍກະໄດ້ເນາະ. ກະພ້ອມກັນໄດ໋. ເອີ ເນາະ. ແມ່ນ. ດຽວກະຊິລົມທີມງານກ່ອນວ່າ ໂດຍ ອັນຍໍວັນຈັນໄດ້ບໍ່ ຫຍັງປະມານນີ້ເນາະ. ໂດຍ. ລົມເພິ່ນ ເຂົາພ້ອມແລ້ວ ມື້ກະຊິໃຫ້ຈຸມເຈົ້າຕຽມເຂົ້າຕຽມຂອງມາເດີ. ໂດຍ. ທາງບ່າວຫຼ້າກະຊິໄດ້ໄປຫາຊື້ອັນອາຫານການກິນເນາະ. ໂດຍ. ມາຊ່ອຍອັນທາງອ້າຍແກ້ວເພິ່ນ ພີ່ນ້ອງເອີຍ. ໂດຍ. ກະເປັນເງິນທາງອັນແມ່ຕູ້ແຫຼະ ເພິ່ນໃຫ້ພາໄປຊື້ ໂດຍ ເຂົ້າຂອງມາ ອັນນ່າ ມາໃຫ້ທາງຊ່າງ. ໂດຍ. ໃຫ້ຄົນຍໍເຮືອນກິນນຳກັນ ໃຫ້ຊຸມເຈົ້າແຫຼະເຮັດກິນເດີ. ໂດຍ. ແຕ່ວ່າເງິນມັນຊິມີອີກກ້ອນໜຶ່ງ ເຮົາຊິໄດ້ມອບໃຫ້ເຈົ້າອີກເດີ. ໂດຍ. ມອບກໍໄປເຮັດອັນ ອຸ້ຍ ຂ້ອຍໄປເກັບ ເກັບໄວ້ ຝົນຊິຕົກ ເງິນອັນລ້ຽງເຂົ້າສ້າງຫັ້ນແຫຼະ. ໂດຍ. ຊື້ອາຫານການກິນເດີ. ໂດຍ. ກະອາດຊິແບບວ່າຕອນເຊົ້າກະອາດຊິກິນທຳມະດາແດ່ເນາະ. ໂດຍ. ກິນທຳມະດາ ຕອນທ່ຽງກະຊິກິນອັນຫຼາຍໆຂຶ້ນແດ່ເນາະ. ໂດຍ. ກະຊື້ສ່ຳນັ້ນແຫຼະ ເຮົາກະສ່ຳເຮົາມີ ເຮົາກະເວົ້າກັບຊ່າງຫັ້ນເດ້. ໂດຍ. ເພິ່ນກະວ່າກິນຫຍັງກະໄດ້ເນາະ ເພິ່ນກະບໍ່ໄດ້ອັນນະກັບເຮົາດອກ ອາຫານການກິນມີຫຍັງກະກິນ ເພິ່ນກະບໍ່ໄດ້ວ່າດອກເນາະ. ໂດຍ. ເພາະວ່າຄົນທຸກຄົນຍາກຄືກັນເນາະ. ໂດຍ. ເພິ່ນກະເຂົ້າໃຈຢູ່ດອກພີ່ນ້ອງເອີຍ ບໍ່ລາກະໄດ້ຄຸຍຢູ່ເນາະ. ແຕ່ທາງເຮົາກະເຂົ້າໃຈເພິ່ນຄືກັນເນາະ ວ່າບ້ານໄກ ຈັກຊິເຮັດຈັ່ງໃດ ແຕ່ກະຂໍລົດລົງມາແລ້ວເນາະ. ໂດຍ. ຕອນແລງບໍ່ມີ ມື້ໃດມີກະໃຫ້ກິນ ເຮົາກະເວົ້າຊີ້ເດ້. ໂດຍ. ເນາະ ເພາະວ່າເຮົາກະຄິດວ່າສອງຄາບກະຍັງພໍໄຫວຢູ່ເນາະ. ໂດຍ. ຍັງພໍໄຫວຢູ່ບໍ່ແຫຼະ ມື້ນັ້ນເຮົາກະຖາມເຈົ້າ ເຈົ້າກະບອກວ່າໄຫວ ເຮົາກະເລີຍວ່ານະ ເອົ້າ ພີ່ນ້ອງເອີຍ ໂອ້ ພາຍຸມາແລ້ວ ໂອ້ ປາດໂທ້ ພາຍຸມາແລ້ວພີ່ນ້ອງເອີຍ. ເຮົາຈະໄປຊື້ຜ້າເຂົາວ່າ ຮະ ຜ້ານະ ໄປເອົາລົງໄວ້ໄປ ພຸ້ນ ພຸ້ນ ເອົາລົງໄວ້ ເອົາລົງໄວ້ດູຫາ ຜ້າຂາດເບິດແຫຼະເນາະ ໄປແກ້ເອົາໄວ້ ແກ້ຜ້າເອົາໄວ້ດູ ເອົາ ແກ້ໄວ້ ແກ້ໄວ້ ໃຫ້ແກ້ຜ້າໄວ້ກ່ອນພີ່ນ້ອງເອີຍເນາະ. ພາຍຸເຂົ້າພີ່ນ້ອງເອີຍ ໂອ້ຍເນາະ ເກັບໄວ້ ເກັບໄວ້ ຜ້າທີ່ຂາດ ເອົາໄວ້ກ່ອນ. ນີ້ພີ່ນ້ອງເອີຍ ນ້ອຍມ້ວນນຳໃດໄດ້ ເຂົາຍັງຊິໝຸ່ນ ກະມ້ວນ ມ້ວນລະ ເຮົາມາພັບໄວ້ນີ້ກະໄດ້ນີ້ ມ້ວນມາ ມ້ວນມາ. ເຂົາມາມື້ ອີກຈັກສອງສາມມື້ ເຂົາມາເຂົາກະມຸງອີກແລ້ວນີ້. ມ້ວນໄວ້ ຢ້ານຜ້າມັນຂາດ ເກັບໄວ້ຢ່າງດຽວ ເອົາແນວເຕັງໄວ້ກະໄດ້ ເອົາໄມ້ເຕັງໄວ້ຊັ້ນແຫຼະ. ເອົາ ພີ່ນ້ອງເອີຍ ກະຖືວ່າໃຫ້ທາງອ້າຍແກ້ວ ແລະ ເອື້ອຍວັນເພິ່ນມ້ຽນຜ້າເນາະ ຢ້ານມັນຂາດ ເວລາລົມມັນຕີແຮງເນາະ. ໂດຍ ເນາະ ມັນກະຊິຂາດເພິ່ນວ່າ. ໂອ້ ເຮັດຫຍັງອີກບາດນີ້. ເອົາ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຊິຈົບຄລິບແຕ່ພຽງເທົ່ານີ້ເນາະ. ທາງວາລາກະໄດ້ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ໂອເຄ ບາຍບາຍ.